ຄູ່ບ່າວເຖົ້າກັບສາວໄວທີນມາແຮງນະຊ່ວງນີ້ທຸກຄົນຂາ. ໂອ້ ເຮັດໃຫ້ເປັນກະແສສັງຄົມດຣາມາລ່າສຸດເນາະ. ບາງຄົນກໍວ່າແຕ່ງງານກັນບໍ່ກີ່ມື້ບໍ່ກີ່ວັນກະປະຮ້າງຢ່າກັນລຽບຮ້ອຍແລ້ວທຸກຄົນຂາ. ນີ້ເນາະ ໜຸ່ມເຖົ້າກັບສາວໄວທີນເນາະ ເຂົາຊິມັກຮັກກັນໄດ້ຈັ່ງໃດ? ບາງຄົນມັກຮັກກັນຕະຫຼອດໄປກະໂຊກດີຂອງເຂົາໄປ, ແຕ່ບາງຄົນກະໄປບໍ່ຮອດຈອດບໍ່ເຖິງຝັ່ງ ກະປະຢ່າຮ້າງກັນ ເຮັດໃຫ້ເນາະ ເຮັດໃຫ້ຫຼາຍໆຄົນເຫັນວ່າ ເຂົາຫາເງິນຫຼືບໍ່ ຫຼືວ່າຈັ່ງໃດເນາະ ທຸກຄົນຂາ. ສະບາຍດີ ສະຫວັດດີຄ່ະ ບີໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຂາ. ທຸກຄົນ ມື້ນີ້ຊິມາເລົ່າສູ່ບີໆ FC ຟັງເນາະ. ຫຼາຍໆຄົນກໍບອກ ເອີຍ ອອນ ຄືຈັ່ງເຫັນແບບຄົນລາວ ບາງຄົນກໍ ຄົນລາວຫຍັງຄືມັກເອົາແບບຜົວໄວແທ້ ອີ່ຫຍັງປະມານນີ້ ຄືມັກມີແຟນໄວແທ້. ບາງຄົນກໍອາຍຸ 16 17 ປີ ເອົາຄົນອາຍຸ 50 60 ປີເນາະ ຜູ້ຊາຍນະທຸກຄົນ ສ່ວນຜົວຫັ້ນນະ. ແຕ່ອອນກໍບໍ່ແນ່ໃຈດອກທຸກຄົນວ່າທາງອື່ນແມ່ນບໍ່ ແຕ່ວ່າທາງບ້ານອອນນະຍັງບໍ່ມີເນາະທຸກຄົນ ທີ່ວ່າອາຍຸ 16 17 ນະ ຊິເອົາແບບຜູ້ຊາຍອາຍຸ 50 60 ມາບໍ່ມີ. ແຕ່ເທົ່າທີ່ເຫັນນະ ຕັ້ງແຕ່ອອນຫຼິ້ນໂຊຊຽວມາ ກໍຄືເຫັນໃນໂລກໂຊຊຽວນີ້ແຫຼະ ຄົນອາຍຸສ່ຳນີ້ ແບບຜູ້ຍິງອາຍຸສ່ຳນີ້ ເອົາກັບອາຍຸສ່ຳນັ້ນ ໂຫ ອອນວ່າ ມັນແບບ ໃນຕອນນັ້ນມັນຊິບໍ່ອັນນັ້ນເກີນໄປແລ້ວບໍ່? ແລະກະອອນບອກເລີຍວ່າໃນຊ່ອງອອນກະມີຫຼາຍຄົນເນາະ ທີ່ແບບວ່າ ອອນຕິດຕໍ່ສາວລາວໃຫ້ແດ່ນາ ອ້າຍຢາກມັກສາວລາວ ທີ່ອອນຈົນບອກວ່າ ໂອ້ຍ ໂນ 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 ອ້າຍ ໂນ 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 ບໍ່ແມ່ນຫົວໂນເດ້ທຸກຄົນ ບໍ່ຕິດຕໍ່ເດັດຂາດ ເພາະວ່າຢ້ານແບບວ່າຢ້ານບໍ່ເຂົ້າໃຈອີ່ຫຍັງກັນ ກະຊິມາລົງນຳອອນເນາະ ວ່າ ເອີຍ ອອນອີ່ຫຍັງ ຜູ້ຍິງຄົນນີ້ຄືເປັນຈັ່ງຊັ້ນຈັ່ງຊີ້ ອີ່ຫຍັງປະມານນີ້ແຫຼະ. ສ່ວນມາກກະໜຸ່ມບ່າວເຖົ້າຫັ້ນແຫຼະທຸກຄົນ ກໍບໍ່ເຖິງເຖົ້າເນາະ ກໍຊິວ່າຈັ່ງຊັ້ນແຫຼະ ກໍອາຍຸປະມານ 40 50 ເນາະທຸກຄົນເນາະ ປະມານ 50 60 ຫັ້ນນະ. ອອນກໍເລີຍ ໂອ້ ຄັນມັກຮັກກະໄປຄຸຍກັນເອງເດີ ກໍຢ່າສູ່ໃຫ້ອອນຕິດຕໍ່ຫາຊາ ອີ່ຫຍັງປະມານນີ້ເນາະທຸກຄົນຂາ. ແລ້ວອອນກໍເຫັນຂ່າວທີ່ວ່າ ຄົນແຕ່ງງານກັນນະທຸກຄົນ ແຕ່ງງານກັນບໍ່ກີ່ມື້ ຄ່າດອງແບບ 2-3 ແສນບາດເນາະ ຈັດງານຢ່າງຍິ່ງໃຫຍ່ອະລັງການເນາະທຸກຄົນ. ແລ້ວແບບເຈົ້າສາວກໍຍັງອາຍຸ 20 ກວ່າປີ ເຈົ້າບ່າວ 69 ອີ່ຫຍັງປະມານນີ້ ຢູ່ນຳກັນບໍ່ກີ່ມື້ກໍປະຢ່າຮ້າງກັນ ເພາະວ່າຫຍັງ? ເພາະວ່າບໍ່ເຂົ້າກັນວ່າຊັ້ນ. ຜູ້ອອນວ່າ ບັດຕອນແລກຄືວ່າສະມາເອົາກັນ ຕົກລົງປົງໃຈເອົາກັນເນາະ ບໍ່ຄິດແດ່ບໍ່ ຫຼືວ່າຄິດເລື່ອງເງິນບໍ່ ຫຼືຈັ່ງໃດ ອອນກໍບໍ່ແນ່ໃຈ. ອັນນີ້ກໍບໍ່ຢາກໄປກ່າວຫາເນາະທຸກຄົນ ແຕ່ສິ່ງແນ່ໆ ຄົນເຮົາມັນຕ້ອງຄຸຍກັນກ່ອນ ເພາະທຸກຄົນຈັ່ງຊິມາໃຊ້ຊີວິດຮ່ວມກັນເນາະ ຕ້ອງເບິ່ງກັນກ່ອນແມ່ນບໍ່ທຸກຄົນ? ຕ້ອງເບິ່ງກັນກ່ອນວ່າ ນິໄສໃຈຄໍເຈົ້າມັກແບບໃດ ເຈົ້າເປັນຄົນແບບໃດ ເຈົ້າມັກຫຼິ້ນມັກທ່ຽວບໍ່ ເຈົ້າມັກກິນບໍ່ ອີ່ຫຍັງປະມານນີ້ ຫຼືເຈົ້າມັກແບບສັນໂດດ ມັກປູກຜັກປູກຫຍ້າ ມັກແບບວ່າເຮັດອີ່ຫຍັງຂອງຕົວເອງຫັ້ນນະ ຊິແບບ ຄັນສ້າງສັນ ຫຼືວ່າເປັນຄົນມັກສ້າງສັນບໍ່ ຫຼືວ່າເປັນຄົນແບບວ່າມັກແບບສັນໂດດ ນານໆທີກິນໄດ້ ອີ່ຫຍັງປະມານນີ້. ເພາະວ່າການເຮົາໃຊ້ຊີວິດຄູ່ແລ້ວ ເຮົາບໍ່ມີດອກ ຖ້າຊິເຮັດອີ່ຫຍັງແບບເອົາແຕ່ໃຈຕົວເອງໄດ້ຫັ້ນນະທຸກຄົນ. ຄືອອນກະບໍ່ເຖິງວ່າແບບວ່າອັນນັ້ນດອກ ແຕ່ອອນແບບໄດ້ໃຊ້ຊີວິດແລ້ວ ອອນກໍຄິດວ່າ ເອີຍ ຄົນເຮົາມັນແບບວ່າບໍ່ຈຳເປັນຕ້ອງຕາມໃຈຕົວເອງເກີນໄປ ບໍ່ຈຳເປັນຕ້ອງເອົາແຕ່ໃຈ ສິ່ງໃດທີ່ມັນຄວນ ສິ່ງໃດທີ່ມັນບໍ່ຄວນ ອີ່ຫຍັງປະມານນີ້ ເຮົາກໍບໍ່ຄວນເຮັດແມ່ນບໍ່ທຸກຄົນ? ແຕ່ເລື່ອງສ້າງສັນນີ້ກໍນານໆທີເນາະ ແຕ່ວ່າບ່ອຍໆກໍບໍ່ດີຄືກັນໄດ໋ ເພາະວ່າຊີວິດຄອບຄົວມັນຊິພັງ ບໍ່ແມ່ນຫຍັງທຸກຄົນຂາ ແມ່ນບໍ່ລະເນາະ? ຊີວິດຄອບຄົວມັນຊິພັງ ເຮົາຊິກິນເລື້ອຍໆ ໄປເລື້ອຍໆແບບນີ້ ເຮົາຊິມີຊີວິດແບບນີ້ແມ່ນບໍ່ເນາະ? ມັນກໍຊິບໍ່ມີຫຍັງແມ່ນບໍ່ທຸກຄົນ? ການທີ່ວ່າເຮົາມ່ວນໂພດກໍບໍ່ດີເນາະ ການທີ່ວ່າເຮົາເສົ້າໂພດກໍບໍ່ດີ ແຕ່ນານໆທີຈັ່ງມ່ວນຊານະ ແມ່ນບໍ່ລະທຸກຄົນຂາ? ເລີຍເຮັດໃຫ້ຄູ່ນັ້ນປະຢ່າຮ້າງກັນເນາະ. ໂອ້ ອອນວ່າຄິດແບບບໍ່ແມ່ນຫຍັງດອກ ເສຍດາຍຄວາມຮູ້ສຶກເນາະ ທີ່ແບບໜ້າຊິຄຸຍກັນຫຼາຍໆມື້ຫຼາຍໆເດືອນກ່ອນເນາະ ແບບຄຸຍນຳກັນ ແລ້ວກໍໄປມາຫາສູ່ກັນກ່ອນ ບໍ່ແມ່ນຊິປຸບປັບເອົາໂລດເນາະ. ເຖິງຈະມີເງິນຄ່າດອງກໍແມ່ນ ແຕ່ອາດຈະແບບບໍ່ເຂົ້າກັນໃນການນິໄສບໍ່ ນິໄສໃຈຄໍກັນ ແບບຫັ້ນນີ້ຫັ້ນນະ ເພາະວ່າການໃຊ້ຊີວິດຄູ່ມັນບໍ່ສາມາດທີ່ຈະເວົ້າຫັ້ນເວົ້ານີ້ໄດ້ນະທຸກຄົນ ມັນຕ້ອງໃຊ້ຈິງໆຫັ້ນນະ ມັນຕ້ອງເບິ່ງວ່າ ເອີຍ ຄົນນີ້ເຂົາມັກສູບຢາບໍ່ ຄົນນີ້ ຄັນວ່າເປັນຜູ້ຍິງທາງເຂົາກໍມັກເຮັດກິນເຮັດຢາກບໍ່ ມັກປູກຜັກປູກຫຍ້າບໍ່ ຫຼືມັກກິນມັກທ່ຽວບໍ່ ອີ່ຫຍັງປະມານນີ້. ຜູ້ຊາຍ ທາງຝັ່ງຜູ້ຊາຍເຂົາກໍແນມເຮົາຄືກັນແມ່ນບໍ່ທຸກຄົນ? ທາງຝັ່ງເຮົາກໍແນມຝັ່ງຜູ້ຊາຍວ່າ ເອີຍ ມັກສ້າງ ມັກຫາ ມັກແບບວ່າ ເອີ້ນວ່າຈັ່ງໃດ ມັກສ້າງຄອບສ້າງຄົວ ເປັນຄົນຮັກຄອບຮັກຄົວບໍ່ ເປັນຄົນສູ້ຊົນບໍ່ ແມ່ນບໍ່ລະທຸກຄົນ? ການທີ່ວ່າໃຊ້ຊີວິດຄູ່ຫັ້ນນະ ແລ້ວກໍການທີ່ວ່າເຮົາຈະມາຢູ່ນຳກັນເນາະ ມາໃຊ້ຊີວິດຮ່ວມກັນ ເຮົາກໍຕ້ອງເບິ່ງທາງນີ້ກ່ອນ ມັກໃຈຄໍເປັນຈັ່ງໃດ ນິໄສເປັນຈັ່ງໃດ ອີ່ຫຍັງປະມານນີ້ ເຮົາກໍຕ້ອງເບິ່ງກ່ອນ ແລ້ວຜູ້ຊາຍກໍຕ້ອງເບິ່ງກ່ອນເນາະທຸກຄົນ ວ່າຜູ້ຍິງຄົນນີ້ມັກກິນຫຼາຍ ເອົາໄປກໍຄືຊິບໍ່ມີອະນາຄົດ ປະມານ ເຂົາກໍຄືຊິເບິ່ງແມ່ນບໍ່ລະທຸກຄົນ? ຖາມ ອັນນີ້ບໍ່ໄດ້ເວົ້າທຸກຄົນ ເວົ້າເລື່ອງຕົວເອງກໍຄືກັນແຫຼະທຸກຄົນ ອອນຖາມວ່າກິນບໍ່ ກໍກິນເນາະ ຕອບໄດ້ເລີຍວ່າກິນ ສັງສັນ ແຕ່ກໍບໍ່ໄດ້ແບບ ນານໆທີຈະກິນ ຈະສັງສັນກັນເນາະ ບໍ່ໄດ້ບ່ອຍ ແບບວ່າເວລາເຮົາແບບຢາກສັງສັນນະ ນານໆທີດອກທຸກຄົນຄ່ະ ນານໆທີ ພໍແຕ່ບໍ່ໄດ້ເບື່ອໃນຊີວິດ ການມີຊີວິດຄູ່ຂອງເຮົາຫັ້ນນະ ກິນກໍກິນນຳກັນ ອີ່ຫຍັງປະມານ ຫຼິ້ນກໍຫຼິ້ນນຳກັນ ໄປໃສກໍໄປນຳກັນ ອີ່ຫຍັງປະມານນີ້ ຄືເຮັດໃຫ້ຊີວິດຄູ່ເຮົາມັນແບບວ່າ ມັນມີສີສັນດີຫັ້ນນະ ມັນບໍ່ໜ້າເບື່ອ. ບາງຄົນກໍອາດຈະແບບຢູ່ນຳກັນຫຼາຍກໍເບື່ອ ຈຳເຈ ອີ່ຫຍັງປະມານ ແຕ່ອອນກໍບໍ່ຮູ້ດອກທຸກຄົນວ່າຊີວິດຂ້າງໜ້າຊິເປັນຈັ່ງໃດ ແຕ່ສິ່ງທີ່ແນ່ໆກໍຄື ໃຫ້ມີຄວາມສຸກທັງສອງຄົນເນາະ ມັກອີ່ຫຍັງ ອີ່ຫຍັງປະມານນີ້ ມັກຫັ້ນມັກນີ້ບໍ່ ມັກໄປທ່ຽວໃສ ຫຼືມັກກິນອີ່ຫຍັງ ແຄ່ນີ້ແຫຼະທຸກຄົນ ແບບຕ່າງຄົນຕ່າງແບບເຮັດໃຫ້ກັນກິນຫັ້ນນະ ເຈົ້າມັກຫຍັງ ອີ່ຫຍັງປະມານນີ້ ຂ້ອຍຊິເຮັດໃຫ້ກິນເດີ ອີກຄົນໜຶ່ງກໍ ໂອ້ຍ ເຈົ້າມັກຫັ້ນມັກນີ້ບໍ່ ດຽວຂ້ອຍເຮັດໃຫ້ກິນເດີ ອີ່ຫຍັງປະມານ ຄືບໍ່ໄດ້ມີຫຍັງມາກມາຍດອກ ຊີວິດຄູ່ແຄ່ເຂົ້າໃຈກັນເນາະ ແລ້ວກະມີຫຍັງກໍຄຸຍກັນດີໆ ແຄ່ນັ້ນເອງຫັ້ນນະທຸກຄົນຄ່ະເນາະ. ແລ້ວພີ່ໆ FC ເດ້ ຖ້າມີຄວາມຄິດເຫັນຈັ່ງໃດກັບເລື່ອງລາວທີ່ວ່າບ່າວເຖົ້າກັບສາວໄວທີນເນາະ ທີ່ເລີກກັນ ກໍຢ່າລືມຄອມເມັນມາພູດຄຸຍກັນເດີ. ສຳລັບຄລິບນີ້ເນາະ ອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ. ບາຍບາຍ.